ພໍ່ແມ່ພີ່ນ້ອງ ພໍ່ແມ່ເຮົາຮູ້ແລ້ວຕິວ່າທາງເທິງຫຼືທາງລຸ່ມເບີ 7? ຄືບໍ່ຕອບ ບໍ່ກ້າຕອບບໍ? ທາງລຸ່ມເນາະ ຊິຕອບໃຫ້. ຄັນຊັ້ນກໍໃຫ້ພໍ່ແມ່ພິຈາລະນາເນາະ ວ່າເບີ 7 ເຮົາຊິເອົາໄວ້ບໍ່ ຫຼືວ່າເອົາຂີດ ກໍສຸດແລ້ວແຕ່ຈິດໃຈເນາະ. ອັນນີ້ ຄັນຊັ້ນກໍຮຽນທາງທ່ານປະທານເນາະ ຮຽນທີ່ສະມາຊິກສະພາປະຊາຊົນແຫ່ງຊາດ ແລ້ວກໍສະມາຊິກປະຊາຊົນແຂວງເນາະ. ຂ້າພະເຈົ້າກໍແນະນຳຊື່ເນາະ ຊື່ແມ່ນປະລິນຍາເອກ ໄພວັນ ວົງພະຈັນເນາະ. ກະບ້ານເກີດກະພຸ້ນແຫຼະ ທາງເມືອງໄຊບູລີ. ເປັນຫຍັງຄືມາພີ້ ເພິ່ນຊິວ່າ ຢູ່ໄຊບູລີພຸ້ນວ່າຊັ້ນນະ. ມາຕາມເພິ່ນພາມາ ເພິ່ນໃຫ້ມາກໍມາເນາະ. ມາຝາກເນື້ອຝາກຕົວນຳພີ່ນ້ອງບັນນາຈານເນາະ. ຢາກມາຢູ່ພີ້ ຢາກມາພັດທະນາທາງນີ້ ບາງເທື່ອກໍເນາະ ຄັນວ່າເພິ່ນຈົ່ງໄວ້ກໍຊິໄດ້ມາເລື້ອຍໆໄດ໋ເນາະ. ຄັນວ່າເພິ່ນບໍ່ຈົ່ງໄວ້ກໍຊິໄດ້ອອກເນາະ ຊິໄດ້ເມືອຢູ່ບ້ານຄືເກົ່າເນາະ. ນີ້ແມ່ນເວົ້າເຖິງບ່ອນມານີ້ເນາະ. ຊັ້ນຜ່ານມາຫຼາຍທ່ານເພິ່ນກໍເວົ້າມາແລ້ວເນາະ ທັງສອງທ່ານ ເບີ 28 ໄກ່ນ້ອຍກໍເວົ້າໄປແລ້ວເນາະ.